ສະບາຍດີພີ່ນ້ອງ, ມື້ນີ້ແມ່ບຸນເພັງຊິພາມາຄິດ ມາທົດສອບເບິ່ງຄວາມຄິດຂອງເຮົາເອງເນາະ, ມາກວດສອບເບິ່ງຄວາມຄິດຂອງເຮົາເອງວ່າ ເຮົານະເປັນຄົນຄິດໃຫຍ່ ຫຼື ເຮົາເປັນຄົນຄິດນ້ອຍນະ. ແມ່ບຸນເພັງຊິຍົກຕົວຢ່າງຢູ່ໃນຕົວຢ່າງທີ່ເຂົາເຈົ້າຍົກຢູ່ໃນປຶ້ມ Big Think ເນາະ, ຊິມາຍົກຕົວຢ່າງໃຫ້ຟັງ ຢູ່ປະມານສີ່ຕົວຢ່າງ ສີ່ຫົວຂໍ້ຕົວຢ່າງເນາະ. ເຮົາມາກວດເຊັກຄວາມຄິດໄປນຳກັນວ່າ ຕອນນີ້ເຮົາເປັນຄົນຄິດນ້ອຍ ຫຼື ເຮົາເປັນຄົນຄິດໃຫຍ່ນະ. ບໍ່ຕ້ອງໄປໃຫ້ຄົນອື່ນມາຄອນເຟີມວ່າເຈົ້າຄິດນ້ອຍ ຫຼື ຄິດໃຫຍ່. ເຮົາລອງຟັງເນາະ, ລອງຟັງບົດຄວາມຂອງຄົນຄິດໃຫຍ່ ແລ້ວກໍເອົາມາແທກໃສ່ເບິ່ງກັບຕົວເອງວ່າເຮົານະຄິດນ້ອຍ ຫຼື ຄິດໃຫຍ່. ສິ່ງໜຶ່ງທີ່ແມ່ບຸນເພັງເຊື່ອກໍຄື ທຸກສິ່ງທຸກຢ່າງມັນປ່ຽນແປງໄດ້ ຂໍພຽງແຕ່ວ່າເຮົາຕ້ອງການຢາກປ່ຽນແປງເນາະ. ໂອເຄ ອັນນີ້ເຂົາເຈົ້າບອກວ່າ ເຮົາມາສົມທຽບກັນເນາະ ລະຫວ່າງຄວາມຄິດຂອງຄົນຄິດນ້ອຍກັບຄວາມຄິດຂອງຄົນຄິດໃຫຍ່. ເຮົາຈະມາລວມຢູ່ທີ່ ເອົາຢູ່ທີ່ສີ່ຫົວຂໍ້ເນາະ, ສີ່ຫົວຂໍ້. ຫົວຂໍ້ທີໜຶ່ງຄືເວົ້າສະເພາະການເວົ້າ ການໂອ້ລົມ ການໂອ້ລົມທົ່ວໄປ, ການລົມເລື່ອງທົ່ວໄປ, ການລົມເລື່ອງທົ່ວໄປຂອງຄົນຄິດນ້ອຍ ມັກເວົ້າກ່ຽວກັບສິ່ງທີ່ເປັນລົບຂອງໝູ່, ສະຖານະເສດຖະກິດ, ບໍລິສັດຂອງຕົນເອງ ແລະ ການແຂ່ງຂັນ. ອັນນີ້ສຳລັບຄົນທີ່ຄິດນ້ອຍເນາະ, ມັກເວົ້າ ຄັນບ່ອນເຮັດວຽກຂ້ອຍກໍເປັນຈັ່ງຊັ້ນຈັ່ງຊີ້, ຫົວໜ້າແນວນັ້ນແນວນີ້ ຈັ່ງຊີ້. ແລ້ວອັນນີ້ເຂົາຈະເອີ້ນວ່າຄົນຄິດນ້ອຍເນາະ. ແຕ່ສຳລັບຄົນຄິດໃຫຍ່ ເຂົາເຈົ້າຈະລົມກ່ຽວກັບສິ່ງທີ່ເປັນບວກຂອງເພື່ອນເນາະ, ເປັນບໍລິສັດໃນການແຂ່ງຂັນຫຍັງຕ່າງໆ ເຂົາເຈົ້າຈະລົມເລື່ອງດ້ານບວກເນາະ, ລົມຄືກັນແຕ່ຈະເປັນດ້ານບວກ. ຍົກຕົວຢ່າງວ່າ ບ່ອນເຮັດວຽກຂອງເຮົາ ຈຸດເດັ່ນຂອງມັນຄືອີ່ຫຍັງເນຍ ປະມານນີ້ເນາະ, ໃຫ້ເຫັນຈຸດເດັ່ນນະ. ໝູ່ເພື່ອນຮ່ວມງານຂອງເຮົາ ລາວອາດຈະມີເລື່ອງບໍ່ດີຄືກັນຫັ້ນແຫຼະ, ແຕ່ເຂົາອາດຈະເລືອກເລົ່າເລື່ອງທີ່ດີຂອງເພື່ອນຫຼາຍກວ່າເລົ່າເລື່ອງບໍ່ດີເນາະ. ອັນນີ້ສຳລັບຄົນທີ່ຄິດໃຫຍ່. ອັນນີ້ຕົວທີສອງ ບາດນີ້ ສຳລັບເປົ້າໝາຍ ຄົນທົ່ວໄປ ຫຼືວ່າຄົນທີ່ຄິດນ້ອຍ, ຄົນທີ່ຄິດນ້ອຍເນາະ. ອັນນີ້ແມ່ບຸນເພັງຍົກຕົວຢ່າງມານຳປຶ້ມເນາະ. ຄົນທີ່ຄິດນ້ອຍມັກຕັ້ງເປົ້າໝາຍຕ່ຳເນາະ, ມັກຕັ້ງເປົ້າໝາຍຕ່ຳ ແລະ ສຳລັບຄົນທີ່ຄິດໃຫຍ່ມັກຕັ້ງເປົ້າໝາຍສູງ, ມັກຕັ້ງເປົ້າໝາຍທີ່ສູງ. ແລ້ວໂຕທີສາມ ກ່ຽວກັບເພື່ອນເນາະ, ກ່ຽວກັບເພື່ອນ. ຄົນຄິດນ້ອຍມີແຕ່ເພື່ອນທີ່ຄິດເລັກຄິດນ້ອຍ ແລ້ວກໍຊອບນິນທາ, ມັກນິນທາວ່າຮ້າຍກັນເນາະ. ແຕ່ສຳລັບຄົນທີ່ຄິດໃຫຍ່ ຈະມີເພື່ອນມີຄວາມຄິດທີ່ໃຫຍ່ ແລ້ວກໍມີຄວາມຄິດກ້າວໜ້າຄືກັນກັບຕົວເອງເນາະ. ແລ້ວຂໍ້ສຸດທ້າຍ ຄວາມຄິດ ເວລາເກີດມີຄວາມຜິດພາດ ສຳລັບຄົນທີ່ຄິດນ້ອຍ ຈະຂະຫຍາຍຂໍ້ຜິດພາດຂອງຕົນເອງເນາະ, ຈະຂະຫຍາຍຂໍ້ບົກຜ່ອງເລັກໆນ້ອຍໆ ກາຍເປັນເລື່ອງໃຫຍ່ນະ. ແຕ່ຖ້າສຳລັບຄົນທີ່ຄິດໃຫຍ່ເນາະ ເຂົາເຈົ້າຈະບໍ່ສົນໃຈວ່າຂໍ້ບົກຜ່ອງເລັກໆນ້ອຍໆຫັ້ນນະ ມັນຈະສົ່ງຜົນກະທົບອີ່ຫຍັງໃຫ້ກັບເຂົາເຈົ້າ, ແຕ່ເຂົາເຈົ້າຈະພະຍາຍາມເຮັດໃນເປົ້າໝາຍທີ່ໃຫຍ່ກວ່າ, ເຮັດໃນເປົ້າໝາຍທີ່ໃຫຍ່ກວ່າ. ສົມມຸດວ່າການເວົ້າຢູ່ເວທີຈັ່ງຊີ້ເນາະ, ການເວົ້າຢູ່ເວທີ ຄືເຂົາເຈົ້າຈະເນັ້ນໄປທີ່ວ່າເປົ້າໝາຍຂອງການເວົ້ານັ້ນເພື່ອອີ່ຫຍັງ. ເຂົາເຈົ້າຈະບໍ່ສົນໃຈວ່າເລັກໆນ້ອຍໆ ຄືຕົວຢ່າງວ່າ ຕ້ອງເວົ້າແບບໃດ ໃສ່ທັກສະແນວໃດ ໃຫ້ອັນ ປິດກະດຸມເສື້ອໃຫ້ມັນຖືກເມັດ ວາງໂຕແບບນີ້ ເຂົາເຈົ້າຈະບໍ່ໃສ່ໃຈໃນຈຸດນັ້ນ. ເຂົາເຈົ້າຈະໃສ່ໃຈ ບໍ່ແມ່ນບໍ່ໃສ່ໃຈ ໃສ່ໃຈໜ້ອຍເນາະ, ເຂົາເຈົ້າຈະໃສ່ໃຈໜ້ອຍ ແຕ່ເຂົາເຈົ້າຈະໂຟກັສແຕ່ຈຸດທີ່ວ່າເປົ້າໝາຍທີ່ເຂົາເຈົ້າເວົ້ານີ້ເພື່ອຫຍັງເນາະ, ຢາກໃຫ້ທຸກຄົນເຫັນພາບເລື່ອງໃດຊີ້ນະ.